ແມ່ຮູ້ບໍ່ວ່າແມ່ຖ່າຍເຄື່ອງມື້ກີ້ນີ້ ແມ່ລືມອັດປະຕູ ລູກເຫັນເບິດເດ້ຫະ. ແມ່ນບໍ່ລູກ? ໂດຍ. ແມ່ຫຼົງເດ້ຫັ້ນ. ລູກຂໍຖາມແດ່ແມ່. ຖາມຫຍັງລູກ? ຢູ່ບ່ອນອີ່ໝູແມ່ ມັນມີອັນດຳໆເປັນຈຸກຢູ່ ມັນແມ່ນຫຍັງແມ່? ໂອ້ຍເນາະ ອັນນັ້ນມັນເປັນຟອງນ້ຳເອົາໄວ້ຜັດຖ້ວຍຜັດໝໍ້ລູກ. ອ້າວແມ່ ປົກກະຕິແນວຜັດໝໍ້ມັນບໍ່ມີແນວສີດຳເດ້. ເອີ ອັນໂຕນີ້ເຂົາຜະລິດມາພິເສດ ມີແຕ່ແມ່ມີຜູ້ດຽວ. ໂອ້ ແມ່ນີ້ສຸດຍອດເນາະ. ເອີ ຢູ່ແລ້ວ. ໂອ້ ມື້ນີ້ແທ້ຂົນອອກໝົດ ສະບາຍຕົນສະບາຍໂຕເວີຍ. ແມ່ ແມ່ ໜູມີເລື່ອງຊິຖາມ. ຊິຖາມຫຍັງລູກ? ມື້ເຊົ້າແມ່ອາບນ້ຳ ແມ່ລືມອັດປະຕູຫ້ອງນ້ຳເດ້ຫະ. ແມ່ນບໍ່ລູກ? ແມ່ນຫັ້ນແຫຼະ ລູກເຫັນເບິດເລີຍ ແຕ່ວ່າຄືບໍ່ເຫັນຟອຍຜັດໝໍ້ດຳໆຢູ່ອີ່ໝູແມ່ແລ້ວ. ໂອ້ ມັນເສຍແລ້ວເດ້ລູກ ແມ່ເຮັດເສຍແລ້ວ. ລູກວ່າແລ້ວມັນຕ້ອງເສຍ. ເອົ້າ ລູກຄືຮູ້? ລູກຮູ້ວ່າຜູ້ເອົາໄປ. ໂອ້ຍ ລູກຢ່າຊິເວົ້າເປັນຕາຫົວຫຼາຍ ແມ່ນໃຜຊິເອົາໄປ? ກະສາວກຸ້ງຂ້າງເຮືອນເຮົານີ້ແຫຼະເອົາໄປ. ເອົ້າ ຄືວ່າຈັ່ງຊັ້ນ? ມື້ວານຕອນແມ່ບໍ່ຢູ່ເຮືອນ ສາວກຸ້ງມາຫາພໍ່ຢູ່ເຮືອນ ແລະລູກເຫັນສາວກຸ້ງຫັ້ນເອົາຟອຍຜັດໝໍ້ສີດຳໆເຊັດປາກພໍ່ຢູ່. ລູກເບິ່ງຄັກແຫຼະ ຂອງແມ່ແນ່ນອນ ໂຕສາວກຸ້ງເຊັດປາກພໍ່. ພໍ່ ພໍ່ມຶງຢູ່ໃສດຽວນີ້ຫັ້ນ? ກໍຢູ່ໃນເຮືອນ. ເອີ ມຶງຕາຍບັດນີ້ຫັ້ນ.